ເມືອງຕາໂອ້ຍເນາະ ເມືອງບ້ານຮຸນ ບ້ານຮຸນ ບ້ານກັບເມືອງ ບ້ານຕາໂອ້ຍ ບ້ານໄປແລ້ວ ບ້ານໄປແລ້ວ ບ້ານໄປແລ້ວ. ແລ້ວກໍບໍລິສັດ ທີມງານອ້າຍບ່າວເພິ່ນ ສຶກສາໄປແລ້ວ. ອ້າວ ແນວໃດເຈົ້າຊະນະຕະຫຼອດເຈົ້ານີ້ເນາະ. ໂອ້ ຂ້ອຍໄດ້ຊະນະ. ເກັ່ງ ເກັ່ງ. ສະບາຍດີ. ສະບາຍດີ. ມາກັບໃຜນີ້? ຜູ້ດຽວ. ປ້າ ແຕ່ງຕົວງາມດີ. ບໍ່. ມື້ແລງເຂົ້າວົງແລ້ວເນາະ ມື້ແລງນີ້. ບໍ່ມີເງິນ. ປ້າ ມາຜູ້ດຽວ. ມີຫຍັງເຂົ້າແລ້ວ ແລ້ວອັນນັ້ນຍັງຫາກະຊິລົງ. ຮອດແລງເດ້. ເອີ ໂອເຄ ໂອເຄ ໄປກ່ອນເດີ. ບາຍບາຍ. ສະບາຍດີ FC ຝັ່ງລາວຝັ່ງໄທພີ່ນ້ອງເນາະ ກະຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເນາະພີ່ນ້ອງ. ມື້ນີ້ບ່າວຜູ້ໄທຊິພາ FC ມາເບິ່ງ ຫຼືວ່າມາຮັບຊົມເນາະ ບຸນຊ່ວງເຮືອພີ່ນ້ອງເອີຍ ອອກພັນສາ ຢູ່ບ້ານຂອງບ່າວຜູ້ໄທນີ້ລະພີ່ນ້ອງເອີຍ. ດຽວຊິພາ FC ໄປເບິ່ງ ແລະກະຮັບຊົມນຳກັນພີ່ນ້ອງເອີຍ. ເປັນຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງເນາະ. ສຳລັບອະນຸກຳມະການ ແຕ່ລະອະນຸກຳມະການ ໃຫ້ຫາກະກຽມເນາະ ໂດຍສະເພາະທັງອະນຸກຳມະການທັງຈຸດປ່ອຍ. ຕອນນີ້ແມ່ນເຂົາເຈົ້າເລີ່ມທຳພິທີ ບໍ່ຮູ້ວ່າພິທີຫຍັງຈັກຢ່າງນີ້ແຫຼະ ເພາະວ່າບໍ່ຄ່ອຍໄດ້ມາເລື່ອງງານຊ່ວງຮອກຊ່ວງເຮືອແບບນີ້ເທົ່າໃດເນາະ ກໍເລີຍບໍ່ຮູ້ຈັກວ່າເຂົາເຈົ້າເຮັດພິທີຫຍັງເນາະ. ເຫັນບໍ່? ແລ້ວກະອະນຸກຳມະການອື່ນໆ. ອັນນີ້ເປັນເຮືອແຂ່ງໃນມື້ນີ້ເນາະ ແລະນີ້ຄືເສັ້ນສາຍ ລູກເຮືອແຕ່ລະທີມ ໃຜຈະເປັນຄົນຊະນະ ໃຜຈະເປັນຄົນແພ້ ກໍຢູ່ໃນນີ້ແຫຼະ. ມີຫຍັງກໍຢາກໃຫ້ມາຕຸ້ມມາໂຮມກັນ ເພື່ອຫາກະກຽມ ລໍຖ້າທາງອະນຸກຳມະການເພິ່ນແຈ້ງວ່າເປັນລ່ອງນ້ຳໃດ ເປັນຖ້ຽວທີເທົ່າໃດ ໃຊ້ເຮືອເບີໃດເນາະ. ທີມງານຢູ່ ປະສານ ເຮືອນີ້ ປີນີ້ເພິ່ນໃສ່ສີເນາະ ເລືອກສີເອົາ ມີສີດຳບໍ່ ນີ້ເນາະ ເຈົ້າ. ສຳຄັນກໍຄືທາງຫົວໜ້າ ຈະໄດ້ ມັນຈະໄດ້ ພາກັນ 50 ແມັດ ຍັງບໍ່ມີໃຜໜີໄປ ຍັງບໍ່ມີໃຜໜີໄປ ພາກັນຊິກຳ ວ່າຈະໄດ້ ບິນໄດ້ບໍ່ ບິນໄດ້ບໍ່ ວ່າຊິກຳ ຢູ່ວັງ ຢູ່ວັງ ວ່າຈະໄດ້ ຍັງບໍ່ໜີໃຜ ໜີໃຜ ຍັງສະເໝີກັນ ຍັງສະເໝີກັນ ເອົາລະເວີຍ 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 ສຳເລັດ ສຳເລັດ ປາດ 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 ກັນກໍມາແລ້ວ. ໂອ້ ບໍ່ເຫັນເລີຍທາງນີ້ນະ. ຍັງບໍ່ມີໃຜໜີໃຜ ໜີໄດ້ບໍ່ ມາຮອດແລ້ວ ມາຮອດແລ້ວ. ຂ້ອຍກັບມາຢູ່ ຂ້ອຍກັບມາຢູ່ ເຫັນຢູ່ ເຫັນຢູ່ ຂ້ອຍກັບໄປຄືກັນ ໄປຄືກັນ ວ່າຈະໄດ້ ເອົາໄປ ເອົາໄປ ໜີໄດ້ບໍ່ ໜີໄດ້ບໍ່ ໄດ້ ຂ້ອຍຍັງບໍ່ທັນໄດ້ມາ ເອົາລະ ສອງລຳ ສອງລຳ ກັນຊວນບັນຫາພັນໄຊແລ້ວ ຄຸມເສດຖະກິດ ມາແລ້ວ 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 ທີມທີສາມ ທີມທີສາມ ໃຊ້ບໍ່ຊຸມ ເຮົາຕ້ອງປິດກ່ອນ ຈັ່ງຊຸມໄດ້. ໂອ້ ຂະໜາດໄວນີ້ນະ ອັນນີ້ນະ ທາງພຸ້ນນະ ທີມຫຍັງທາງພຸ້ນນະ ເສື້ອຂາວນະ ເສື້ອຂາວ ຄຸມເສດຖະກິດ ຢູ່ທາງນັ້ນ ໄປແລ້ວ ເສດຖະກິດ ເສດຖະກິດ ໄປແລ້ວ ເອົາ ເອົາ ໂອ້ ຄັກອີ່ຫຼີນີ້ນະ. ນີ້ເລີຍ ເສດຖະກິດ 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 ໄປເລີຍ ໄປເລີຍ ເສື້ອຂາວ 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 ເສດຖະກິດໃກ້ເສັ້ນໄຊແລ້ວພີ່ນ້ອງເອີຍ ສູສີ ສູສີ. ໂອ້ ບໍ່ສູສີເລີຍ ເກືອບ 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 ເກືອບ. ສຳເລັດສອງລຳ ຖືວ່າເຂົ້າເສັ້ນໄຊເບິດທັງສອງລຳ ລໍຖ້າທາງອະນຸກຳມະການເພິ່ນຕັດສິນມາ. ໄດ້ທີມເຮົາ ໃສ່ເຈົ້າຂອງ ປິດໜ້າເຈົ້າຂອງ ຮະ ໄອ້ບ່າວ ໄອ້ບ່າວ ຮອດໃສແລ້ວນີ້ໄອ້ບ່າວ ຮອດທີມໃດແລ້ວນີ້ ຍັງບໍ່ໄດ້ຮອດ ຍັງບໍ່ຮອດເນາະ. ເຈົ້າຊິກ້າຕັດສິນກໍບໍ່ ຄຳສິງແບບນີ້ ຍັງບໍ່ກ້າເລີຍ ລໍຖ້າອະນຸກຳມະການເພິ່ນ ຂ້ອຍນີ້ກ້າຕັດສິນແລ້ວຕອນນີ້. ກ້າແລ້ວບໍ່? ກ້າແລ້ວ. ເຂົ້າໝົດທັງສອງ ເສຍຫຼາຍພີ່ນ້ອງເອີຍ ກອງ ເສຍຫຼາຍ. ເຂົ້າເສັ້ນໄຊໝົດທັງສອງເຫຼັ້ມສອງລັງ. ຈ້າ ແຕ່ວ່າແມ່ນໃຜຊິເຂົ້າກ່ອນເຂົ້າຫຼັງ ລໍຖ້າອະນຸກຳມະການຈາກເສັ້ນໄຊເປັນຜູ້ແຈ້ງຜົນເດີພີ່ນ້ອງເດີ. ທາງຊຸມຜູ້ຂ້ານີ້ບໍ່ກ້າເວົ້າເດ້ນີ້ ເພາະວ່າເຮົາເບິ່ງຢູ່ທາງເທິງກັບເບິ່ງຢູ່ໃນກ້ອງ ມັນອາດຈະແຕກຕ່າງນະພີ່ນ້ອງເນາະ. ມີຫຍັງກໍລໍຖ້າທາງອະນຸກຳມະການຈາກເສັ້ນໄຊເປັນຜູ້ຕັດສິນຢ່າງເປັນທາງການນະພີ່ນ້ອງເດີ. ຖືວ່າທາງອະນຸກຳມະການເສັ້ນໄຊເພິ່ນໄດ້ຕັດສິນເປັນເອກະສານເປັນທີ່ຮຽບຮ້ອຍເນາະ. ຖືວ່າກຸ່ມເສດຖະກິດເຂົ້າເສັ້ນໄຊກ່ອນ. ກຸ່ມເສດຖະກິດເສື້ອສີຂາວໆນີ້ບໍ? ແມ່ນໆ. ແລະກະສິກຳແມ່ນເຂົ້າເສັ້ນໄຊກຳລັງບໍ? ແມ່ນ. ເຂົ້າຄືກັນເນາະ. ເຈົ້າ. ກໍບໍ່ວ່າກັນນະພີ່ນ້ອງເນາະ ແຂ່ງເຮືອແຂ່ງພາຍ ເປັນກິລາທີ່ວ່າວັດດ້ວຍພະລະກຳລັງ ຜູ້ໃດຕຽມເນື້ອຕຽມຕົວມາດີ ພະລະກຳລັງດີເນາະ ແຕ່ວ່າພະລະກຳລັງກໍດີໝົດທຸກ ວິລະບໍ? ວິລະກັບໃຜ? ທະຫານບໍ? ທະຫານ. ທະຫານກັບວິລະ. ໂອ້ ທາງໃດເນາະວິລະບາດນີ້? ເອົາເຂົ້າໄປ ເອົາເຂົ້າໄປ ເອົາເຂົ້າໄປ. ໃຜຈະເປັນຄົນແພ້ ໃຜຈະເປັນຄົນຊະນະ ໃຜຈະເຂົ້າເສັ້ນໄຊກ່ອນ? ເອົາເລີຍ ເອົາເລີຍ ເອົາເລີຍ. ເອົາ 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 ທາງນີ້ມາແລ້ວເດ້ນີ້. ເອົາເຂົ້າໄປ ເອົາເຂົ້າໄປ. ເລີ່ມແລ້ວ ເລີ່ມແລ້ວ ເລີ່ມແລ້ວ. ອັນນີ້ຊະນະແລ້ວ. ໂອ້ຍ ຄັກ ຄັກ ຄັກ. ເອົາເສັ້ນໄຊໄປເປັນທີ່ຮຽບຮ້ອຍ ຮຽບຮ້ອຍ. ຮຽບຮ້ອຍ. ເຈົ້າ ຂໍສຽງປົບມືຊົມເຊີຍໃຫ້ເຮືອສອງລຳສອງລຳເດີພີ່ນ້ອງເດີ. ເຂົ້າເສັ້ນໄຊຢ່າງສວຍງາມ. ບັນຍາກາດພາຍໃນງານທຸກຄົນເດີ ລະຫວ່າງມິດຕະພາບວິລະບູລີ ພົບກັບກອງບັນຊາການ ປກສ ເມືອງ. ຜົນການແຂ່ງຂັນຕັດສິນກັນມາເປັນທີ່ຮຽບຮ້ອຍ. ບັນຍາກາດໃນງານຊ່ວງເຮືອ. ແມ່ນ ຍັງບໍ່ບອກ ຍັງບໍ່ບອກ. ໃຫ້ບອກກັນຊິບອກ ກໍບໍ່ບອກຊ້ຳ. ໂອ້ຍ ເຈົ້າກໍຮູ້ກັບຂ້ອຍແລ້ວ. ມິດຕະພາບວິລະບູລີ ກຸ່ມເພື່ອນຄົນສະຫຼາດ ແລະກະສາວໜຸ່ມບ້ານໜອງວິໄລ ກຸ່ມເສດຖະກິດ ສຶກສາກິລາເມືອງ. ເຈົ້າ ຍັງຢູ່ທາງຫຼັງ. ຈັບກ້ອງອັນນີ້ ຮະ 817. ສີພາຍສຶກສາພີ່ນ້ອງເອີຍ. ເອົາໄດ້ແລ້ວນະ ຄົບ. ມາແລ້ວ ມາແລ້ວ. ທີມສຶກສາເມືອງ ທີມຍິງກຳລັງຊິລົງ. ມີຫຼາຍທີມໃນເມືອງເນາະ 10 ກວ່າ 10 ກວ່າທີມ. ຂໍສະແດງຄວາມຂອບໃຈຈາກຫ້ອງການສາທາລະນະສຸກ ເນາະ. ບອກໄກ່ມັນ ເອົາລົງໄປເລີຍນີ້ ພາຍໃນງານບໍ່ຮູ້ວ່າທີມໃດເປັນທີມໃດ ບໍ່ຮູ້ວ່າທີມໃດເປັນທີມໃດບັດນີ້ເນາະ ເຂົາເຈົ້າຍັງບໍ່ໄດ້ລົງແຂ່ງທຸກຄົນ. ບັນຍາກາດໃນງານ ທາງນາງວາດສະໜາ ຫຼືວ່າແມ່ໄອ ຂາຍເຄື່ອງ ຂາຍຂອງກິນສຸກ 300,000 ກີບ. ແຕ່ວ່າປີນີ້ນະບໍ່ຫຼາຍກວ່າປີກາຍນີ້ດອກ ປີກາຍນີ້ຫຼາຍທີ່ສຸດເນາະ. ລົງແລ້ວ ລົງແລ້ວ ທີມຫຍັງອັນນີ້? ຫ້ອງວ່າການເມືອງ ນີ້ເພິ່ນລົງໄປແຂ່ງແລ້ວບັດນີ້ເນາະ. ທີມຜູ້ຍິງລົງໄປອີກແລ້ວເນາະ ເປັນທີມທີສອງບັດນີ້ ທີມທີໜຶ່ງປີນີ້ລົງໄປແລ້ວ. ຄືເລີຍໄດ້ ໂອ້ຍ ຫາຍໃຈບໍ່ອອກເລີຍ ຕາຍ ໄອ້ເຮືອ ຕອນຂຶ້ນຄືຕອນລົງມາມັນຕົກ. ເອົາລະ ໄດ້ບໍ່? ເຈົ້າຊິກິນແລ້ວເນາະ ຕາຍແລ້ວ. ແລ້ວແຕ່ເສັ້ນໄຊ. ເຮືອເຕັງມາແຕ່ພຸ້ນແລ້ວ ຕາຍໄດ້. ສາວໜຸ່ມບ້ານກັບເມືອງຕາໂອ້ຍເນາະ ເມືອງບ້ານຮຸນ ບ້ານຮຸນ ບ້ານກັບເມືອງ ບ້ານຕາໂອ້ຍ ບ້ານໄປແລ້ວ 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 ສາວໜຸ່ມບ້ານໄປແລ້ວ. ຕອນນີ້ສຶກສາກຳລັງລົງ. ສຶກສາເພິ່ນກຳລັງລົງເນາະ. ສຳລັບການສຶກສາ. ບ່າວເອີຍ ບ່າວໄກ່ ສູ້ໆເດີ. ໄດ້ທີໜຶ່ງເດີ ໄດ້ທີໜຶ່ງເດີ. ໄດ້ບ່າວ ເປັນກອງເຊຍໄດ້ທາງນີ້ນະ. ກອງເຊຍ ກອງເຊຍ ທີມງານເນາະ ທີມງານຊິໄດ້. ໂອ້ ນ້ອງຊອຍ ສູ້ໆເດີ ສູ້ໆເດີ. ນ້ອງຊອຍ. ບ່າວໄກ່ຕວດ. ຫົວໜ້າທີມຂອງການສຶກສາ. ຫົວໜ້າ. ເອົາ ມາລຸ້ນນຳກັນພີ່ນ້ອງ ວ່າທີມງານບ່າວເພິ່ນຊິໄດ້ທີໜຶ່ງ ຫຼືວ່າທີມງານ ຕາມຊົມນຳກັນເນາະ ເປັນກຳລັງໃຈໃຫ້ເພິ່ນ. ກິນບ່າວ ທີ່ມາເຊຍທີມງານເພິ່ນ. ເຂົ້າຕຳຫຼັງກໍໄດ້ເດີ. ຂໍຊິເອົາທີໜຶ່ງເລີຍ. ເອົາທີໜຶ່ງເລີຍ. ເພາະວ່າວົງໜຸ່ມຜູ້ໄທກຳລັງຕັ້ງທ່າຢູ່. ແນ່. ລົງກ່ອນ ລົງກ່ອນ. ໄປ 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 ໄປກ່ອນ. ທີມງານລົງແລ້ວພີ່ນ້ອງເອີຍ. ມາເຊຍທີມງານເພິ່ນໂດຍສະເພາະໃນມື້ນີ້ເດີທຸກຄົນ. ປົກກະຕິເຮົາບໍ່ຄ່ອຍໄດ້ມາເນາະ. ສຶກສາ ແລະ ກິລາກຳລັງລົງ. ຫ້ອງການສຶກສາ. ທາງພຸ້ນກໍຈະເປັນວົງໜຸ່ມຜູ້ໄທເນາະ ທາງພຸ້ນກໍຈະເປັນວົງດົນຕີໜຸ່ມຜູ້ໄທພີ່ນ້ອງເອີຍ. ໂອ້ ທາງເຮືອກຳລັງລົງແລ້ວ ກອງເຊຍຫຼາຍໆ ພີ່ນ້ອງເອີຍ ກອງເຊຍ. ໃຫ້ໜຸ່ມເພິ່ນລົງໄປແລ້ວ. ແລ້ວກໍບໍລິສັດ. ໄປແລ້ວ ໄປແລ້ວ ທີມສຶກສາ. ທີມງານອ້າຍບ່າວໄປແລ້ວ ທີມງານອ້າຍບ່າວໄປແລ້ວ. ອັນນີ້ລະເປັນກອງເຊຍນີ້ເນາະ. ທີມງານອ້າຍບ່າວເພິ່ນ ການສຶກສາຫຼາຍຢ່າງ. ເອົາໄປເດ້ ອາຍຫຍັງເດ້ ຢ້ານເດ້ເນາະ. ເຂົາເຈົ້າລົງແຂ່ງແລ້ວເດ້ທຸກຄົນ. ທີມງານອ້າຍບ່າວອອກມາແລ້ວ ທີມງານອ້າຍບ່າວອອກມາແລ້ວ. ສຶກສາຕິວແລ້ວ. ພໍແລ້ວ ອ້າຍຕ້ອງເຊຍໃຫ້ມັນໄດ້ແລ້ວເນາະ. ນີ້ໆ ກອງເຊຍນີ້ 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 ເຫັນບໍ່? ການສຶກສາທັງນັ້ນເລີຍ. ອ້າວ ຖືກຮ້ອຍເດ້ ບ່າວເອີຍ. ເປັນກອງເຊຍກະບໍ່ໄດ້ຊ້ຳເນາະ. ເອີຍ ບໍ່ຊະນະຊ້ຳພີ່ນ້ອງເອີຍ. ພີ່ນ້ອງເອີຍ ສຳລັບແຂ່ງເຮືອກະຄາບເຊົ້າກະເບິດເນາະ ກະຊິມາຕໍ່ຄາບແລງອີກພີ່ນ້ອງເອີຍ. ກະຊິໄດ້ກັບເຮືອນກ່ອນພີ່ນ້ອງເອີຍ ເພາະວ່າຄາບເຊົ້າແມ່ນຮຽບຮ້ອຍແລ້ວເນາະ ກຳລັງເມືອແລ້ວ. ກັບເຮືອນກ່ອນ. ຢ່າເບື່ອ. ແຈ້ງຄູ່ແຂ່ງຂັນ ແລ້ວກະແຈ້ງເຮືອ ສຳຄັນ. ແພ້ກັນເລີຍເດີ ແພ້ກັນເລີຍເດີ. ຄົນຫຼາຍແລ້ວ. ໂອ້ ຄົນຫຼາຍ ຄົນຫຼາຍ ແຮງຫຼາຍກວ່ານີ້ແຫຼະ. ກຳລັງກັບພີ່ນ້ອງເອີຍ ຄາບເຊົ້າຮຽບຮ້ອຍ. ມາເຊີຍທີມງານ ອ້າຍບ່າວເພິ່ນຢູ່ ອ້າຍບ່າວເພິ່ນເຮັດ ຍັງລ່ອງຕອນແລງ ຍັງອີກບໍ່? ຍັງອີກລ່ອງໜຶ່ງ ຍັງລ່ອງດຽວ. ຕອນແລງເອົາຊະນະເດີ. ໂອເຄ ເອົາຊະນະເດີ. ອັນນີ້ຕົກບໍ່ເປັນຫຍັງດອກ. ມື້ແລກພີ່ນ້ອງ ຄົນຫຼາຍເລີຍ. ຄົນມາເລາະມາທ່ຽວຫຼາຍເລີຍເນາະ. ເຮົາກະມາແບບບໍ່ໄດ້ໃຊ້ງົບຫຍັງດອກ ເຮົາມາເລາະມາເບິ່ງມາຖ່າຍຄລິບຊື່ໆເນາະ. ເຮົາບໍ່ມີຫຍັງດອກ ບໍ່ມີຮອດເງິນ ມາເຊຍທີມງານໃຫ້ລາວເພິ່ນຊື່ໆ. ທີມງານກຳລັງຍ່າງຂຶ້ນໄປກິນເຂົ້າຢູ່ຫ້ອງການເນາະພີ່ນ້ອງເນາະ. ຊິຖ່າຍໃຫ້ FC ໄດ້ເບິ່ງ. ເລ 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 ເລເດີ ເລເດີ. ຊື້ໜຶ່ງແຖມສອງ ໜຶ່ງແຖມສອງເດີ. ຖ້າບໍ່ຊື້ກໍບໍ່ແຖມເລີຍ. ທີມງານກຳລັງຂຶ້ນໄປກິນເຂົ້າຢູ່ຫ້ອງການເນາະ. ແສນກີບເດີ ເດີ ເລແສນກີບ ເລແສນກີບ. ເສື້ອແຂນສັ້ນແຂນຍາວ ໂຕໜຶ່ງ 35 ສາມໂຕແສນກີບເດີ. ເສື້ອສັ້ນແຂນຍາວ ເອົາມາຮຸ່ມກັນ. ອ້າວ ແນວໃດເຈົ້າຊະນະຕະຫຼອດເຈົ້ານີ້ເນາະ. ໂອ້ ຂ້ອຍໄດ້ຊະນະ ເກັ່ງ ເກັ່ງ. ຫາຊື້ແນວໃດທີ່ມັນເລເດີ ເລເດີເອົາລະ. ພີ່ນ້ອງເອີຍ ເຕັມເລີຍ ເຕັມເລີຍ. ຊື້ໜຶ່ງແຖມສອງ ຊື້ໜຶ່ງແຖມສອງເດີ ຂາຍເລ ເລ ເລ ເລ. ຮະ ເນຍ ຮະ ເຊົ້ານັ້ນ ບ້ານນີ້ເດ້ ໄດ້ນະ ໄປເລີຍ. ກຳລັງຊິຂຶ້ນໄປກິນເຂົ້າຢູ່ຫ້ອງການ. ພາກັນຊື້ເຄື່ອງເລບໍ່? ຊື້ເຄື່ອງເລ. ເຮົາເປັນຄົນຕ່າງຖິ່ນນະ ຕ້ອງມາກັບເພິ່ນເດ້ເນາະ ເພິ່ນນະບໍ່ມີທີມງານເດ້ຈ້ະ. ຂອງສາຍຈາກທຳມະຊາດ. ສະບາຍດີ. ສະບາຍດີ. ມາກັບໃຜນີ້? ຜູ້ດຽວ. ປ້າ ແຕ່ງຕົວງາມດີ. ບໍ່. ມື້ແລງເຂົ້າວົງແດ່ເນາະ ມື້ແລງນີ້. ບໍ່ມີເງິນ. ປ້າ ມາຜູ້ດຽວ. ມີຫຍັງເຂົ້າແລ້ວ ແລ້ວຍັງຫາກະຊິລົງ. ຮອດແລງເດ້. ໂອເຄ ໂອເຄ ໄປກ່ອນເດີ. ບາຍບາຍ. ຫຼັງຈາກແຂ່ງເຮືອແລ້ວກະມາກິນເຂົ້າສາມັກຄີເນາະ ຢູ່ຫ້ອງການພີ່ນ້ອງ. ກິນເຂົ້າສາມັກຄີ. ມາເດີ ມາເດີ ກິນເຂົ້າພັກຜ່ອນເດີ. ກິນເຂົ້າ ຫຼັງຈາກຊ່ວງເຮືອຮຽບຮ້ອຍກະມາກິນເຂົ້າສາມັກຄີ. ມາ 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 ໄອ້ໜຸ່ມເອີຍ. ໂອ້. ຂໍອະນຸຍາດກິນເຂົ້າກ່ອນພີ່ນ້ອງເອີຍ.